ເພື່ອເປັນການປະຢັດເວລາໃຫ້ກຽມຂໍ້ມູນນັກກິລາກ່ອນ, ໃຫ້ເຂົ້າໄປແອັບພລິເຄຊັນ Note ທັງ Android ແລະກະ iOS ຂຽນຊື່ລຸ້ນທີ່ຕົວເອງຮັບຜິດຊອບ, ຕົວຢ່າງ ອາຈານເທນາ ແລ້ວຊອກຫາປຸ່ມທີ່ຂ້ອຍວົງແດງໄວ້ນີ້, ມັນກະຊິມີໃຫ້ເລືອກຖ່າຍພາບ ແລະກະເລືອກພາບ. ຖ້າວ່າບໍ່ມີຮູບນັກກິລາກະເຂົ້າຮູບພາບ ແລະກະຖ່າຍເລີຍເນາະ. ແຕ່ຖ້າເຮົາມີຮູບນັກກິລາທີ່ເຮົາເຊບໄວ້ແລ້ວເນາະ, ກະເຂົ້າໄປເລືອກຮູບພາບເນາະ ແລ້ວກະເຂົ້າໄປເລືອກຕາມອັລບັມ. ຍົກຕົວຢ່າງ ເດັກຈານຈ້ອນເນາະ ໝໍນີ້ ຄລິກປຶບ ແລ້ວກະຂຽນຊື່ໃສ່ ຊື່ຫຍັງ ເອົາແຕ່ສອງຢ່າງເນາະ, ຂຽນຊື່ ແລະ ອາຍຸພໍເນາະ. ຫຼັງຈາກນັ້ນຄົນຕໍ່ໄປກະເຮັດຄືກັນເນາະ ເພື່ອເຊບເວລາ. ຫຼັງຈາກນັ້ນເຮົາຈຶ່ງໄປໃຊ້ເວລາຢູ່ບ້ານເພີ່ມ ແລ້ວກະປ່ຽນໂປຣໄຟລ໌ນັກກິລາເນາະ. ນີ້ເປັນການກະກຽມຄ່າວໆ. ໂອເຄ ຫຼັງຈາກນັ້ນເຂົ້າມາທີ່ໂຄດຮາບເນາະ, ມາອັບເດດຮູບນັກກິລາ. ຄົນໃດທີ່ມາໃໝ່ກະເພີ່ມໃໝ່, ຄົນໃດທີ່ມາເກົ່າແລ້ວເຮົາກະປ່ຽນໂປຣໄຟລ໌. ຍົກຕົວຢ່າງອາຈານເທນາ ເປັນນັກຮຽນເກົ່າເນາະ, ນັກຮຽນເກົ່າຍັງຢູ່ຄົບກັນເບິດ. ຮູບເກົ່າແມ່ນຍັງໃສ່ເສື້ອສີເຫຼືອງ. ຫຼັງຈາກເຮົາມີຮູບເສື້ອໃໝ່ເນາະ, ເຮົາກະເລືອກໝໍທີ່ເຮົາຢາກຈະປ່ຽນເນາະ. ຍົກຕົວຢ່າງ ທ້າວທະວີໂຊກ ຄລິກເຂົ້າໄປເນາະ, ເຫັນປຸ່ມຂຽວໃຫ້ກົດເນາະ, ມີຄຳວ່າ Edit ເປັນການແກ້ໄຂຂໍ້ມູນເກົ່າ. ເມື່ອກົດເນາະ ມັນຊິມີຄຳວ່າ Upload Picture ເນາະ, ຄລິກເຂົ້າໄປກະຊິເຫັນຮູບເນາະ, ກະກຳນົດຂອບໃນຕຳແໜ່ງທີ່ເໝາະສົມ ແລ້ວກະກົດໂອເຄເນາະ. ຫຼັງຈາກນັ້ນກະຊິເປັນການອັບເດດທີ່ເສັດສົມບູນ. ບັດນີ້ກໍລະນີນັກກິລາທີ່ມັນບໍ່ມາຊ້ອມປີທີ່ແລ້ວ ແລະ ເຮົາໝາຍແດງໄວ້ຈັ່ງຊີ້ເນາະ, ປີນີ້ມັນມາຊ້ອມ, ເຮົາມີວິທີແກ້ໄຂເນາະ, ໃຫ້ປຸ່ມສີແດງອອກ, ກົດເຂົ້າໄປ Edit ຄືເກົ່າເນາະ, ເຫັນຄຳວ່າ Available ເນາະ, Unavailable ເຮົາກະກົດປິດໄວ້ ແລ້ວກະປຸ່ມສີແດງກະຊິຫາຍໄປ ແລ້ວກະກົດເຊບ ກະຊິກາຍເປັນນັກກິລາທີ່ກັບເຂົ້າມາໃນສັງກັດຈຳປີຈຳປາຄືເກົ່າ. ໂອເຄ ແລະ ສຸດທ້າຍເນາະ ຢາກລົບນັກກິລາທີ່ບໍ່ມາແລ້ວເນາະ, ກະເຂົ້າມາປຸ່ມທີ່ເປັນສັນຍະລັກຄ້າຍໆບິກນີ້ເນາະ, ຄລິກເຂົ້າໄປກະຊິມີກາກະບາດເນາະ, ຜູ້ໃດທີ່ບໍ່ມາແລ້ວເຮົາກະກົດອອກເລີຍເນາະ. ຫຼັງຈາກກົດອອກແລ້ວກະໄປກົດປຸ່ມສີແດງຄືນເນາະ, ປຸ່ມສີແດງທີ່ເຮົາກົດກ່ອນໜ້ານັ້ນ ມັນກະຊິກັບມາເປັນສະພາບເດີມເນາະ. ມີປະມານນີ້ເນາະ ທີ່ເຮົາຢາກຈະໃຫ້ບັນດາທ່ານອັບເດດ. ແລະ ຖ້າສົມມຸດວ່ານັກກິລາທີ່ມັນບໍ່ມາແລ້ວຫັ້ນນະ, ເຮົາກະສາມາດໃຊ້ຂໍ້ມູນເກົ່າ ແລະກະແຄ່ເຮົາກັບມາປ່ຽນຊື່ເນາະ, ເຮົາຈຶ່ງບໍ່ໄດ້ເພີ່ມເຂົ້າມາໃໝ່, ປ່ຽນຊື່ ປ່ຽນຮູບ ປ່ຽນວັນເດືອນປີເກີດເນາະ, ກະເຮັດໃຫ້ມັນງ່າຍຂຶ້ນເນາະ, ບໍ່ຕ້ອງໄປເພີ່ມຫຍັງມາກມາຍເນາະ ຖ້າເຮົາມີຢູ່ແລ້ວ. ໂອເຄ ຂໍຂອບໃຈ.